ະບາຍດີອາຈານເນາະ ມີຊື່ວ່າ ແກ້ວດອນ ຈຳປາສີ ເປັນນັກສຶກສາພະຍາບານສາຍກົງປີທີ 1. ມື້ນີ້ນ້ອງຈະມາສາທິດກ່ຽວກັບການສັກຢາ. ມື້ນີ້ນ້ອງຈະມາສັກຢາໃຫ້ທ້າວ ນຳຂະບວນ ບ້ານພໍ່ໂພ ເມືອງປະທຸມພອນ ແຂວງຈຳປາສັກ. ລາວເປັນໄຂ້ ຊະນິດຢາທີ່ສັກເປັນຢາປາຣາເຊຕາໂມນ ສັກເຂົ້າທາງ IM ຫຼືກາບສີດ. ຄົນປີສັດເອີຍ. ກ່ອນອື່ນໝົດເຮົາຈະຕ້ອງໄປຊັກປະຫວັດຄົນເຈັບກ່ອນວ່າຖືກຫຼືບໍ່. ສະບາຍດີ ຊື່ຫຍັງເດ້? ອາຍຸເທົ່າໃດ? 20 ບ້ານ ເມືອງສຸຂຸມາ. ຄົນເຈັບແມ່ນຖືກຕາມໝໍສັ່ງ. ສະບາຍດີ ນ້ອງມີຊື່ວ່າ ແກ້ວດອນ ຈຳປາສີ. ນ້ອງເປັນນັກສຶກສາພະຍາບານທີ່ຖືກມາຝຶກງານຢູ່ໃນຂະແໜງນີ້. ມື້ນີ້ນ້ອງຈະມາສັກຢາໃຫ້ ຊະນິດຢາທີ່ສັກເປັນຢາປາຣາເຊຕາໂມນເພື່ອລົດໄຂ້. ຢາສັກແມ່ນສັກເຂົ້າທາງ IM ຫຼືກາບສີດ. ຂໍຄວາມຮ່ວມມືແດ່ເດີ. ໃສ່ຖົງມື ໃສ່ຖົງມື ໃສ່ຖົງມື. ນ້ຳຢາດິ ພັກນ້ຳຢາ ນ້ຳຢາ. ບໍ່ ບອກເຂົາ ບອກ ຊະນິດຢາແມ່ນຊະນິດຢາພາຣາເຊຕາໂມນ. ກ່ອນອື່ນໝົດ ສັກຢາເຮົາຕ້ອງເບິ່ງສະຫຼາກໝົດອາຍຸຂອງຢາ ວ່າຢານີ້ຖືກກັບທ່ານໝໍສັ່ງຫຼືບໍ່ ຈະສັກໃຫ້ຄົນເຈັບ. ວິທີຫັກ ວິທີຫັກ ເຮົາຈະເບິ່ງຈຸດຈ້ຳເມັດ ຖ້າມີຈຸດຈ້ຳເມັດ ເຮົາຈະປິ່ນອອກໄປດ້ານນອກ ຖ້າບໍ່ມີ ເຮົາຈະປິ່ນໄປທາງໃດກໍໄດ້. ວິທີຫັກຢາ ຫັກເຂົ້າໄປໃນ ປະລິມານຂອງຢາທີ່ເຮົາຈະສັກແມ່ນ 1 ml. ແລ້ວຈັບເຂົ້າໄປຫາຄົນເຈັບເດີ. ຂໍອະນຸຍາດເດີພໍ່. ກົ້ນເຮົາ ກ່ອນເຮົາຈະສັກ ເຮົາຈະແບ່ງກົ້ນອອກເປັນສີ່ສ່ວນ ຄື ດ້ານເທິງກະດູກອ່າງຊາມຫາກະດູກສັກກ້ອມ, ດ້ານໃນກະດູກສັກກ້ອມຫາກະດູກອົກສິດ, ດ້ານນອກກະດູກອ່າງຊາມຫາກະດູກກົກຂາ. ເຮົາແບ່ງອອກສີ່ສ່ວນນະ ຈະໄດ້ຢູ່ສີ່ສ່ວນໜຶ່ງ. ສ່ວນທີ່ເຮົາຈະໄດ້ຈະສັກແມ່ນສ່ວນເທິງດ້ານນອກ. ສຳລີບໍ່ຈັບ ຈັບມາ ຈັບສຳລີ. ບ່ອນເຮົາທີ່ຈະສັກແມ່ນສ່ວນເທິງດ້ານນອກ. ມຸມທີ່ເຮົາຈະສັກແມ່ນມຸມ 45 90 ອົງສາ. ວ່າຈະສັກ ເຮົາຈະເບິ່ງ ເຮົາຈະດຶງແກນສະແລງຂຶ້ນໜ້ອຍໜຶ່ງ ເຮົາຈະເບິ່ງວ່າມີເລືອດຂຶ້ນມາຫຼືບໍ່. ຖ້າມີ ເຮົາຈະດຶງແກນສະແລງຂຶ້ນ ດຶງສະແລງຂຶ້ນ ແລ້ວເຮົາຈະເບິ່ງອີກວ່າມີເລືອດຂຶ້ນຫຼືບໍ່. ຖ້າບໍ່ມີ ໃນກໍລະນີຖ້າບໍ່ມີ ເຮົາຈະສັກລົງເລີຍ. ການບີບນ້ຳຢາແມ່ນບີບລົງຊ້າໆ. ແລ້ວເດີພໍ່ ມີແຕ່ພໍ່ເບິ່ງອາການຕົວເອງ ບໍ່ໃຫ້ເໜັງຕີງຫຼາຍເພື່ອທີ່ສັກຢາ ເບິ່ງອາການຕົວເອງວ່າໃນ 10 ຫາ 15 ນາທີຈະມີອາການຄັນ ມັນກໍຈະມີອາການແພ້ບໍ່ ຄັນບໍ່ ຫຼືວ່າຜື່ນຂຶ້ນ ຫຼືວ່າແນວນັ້ນ ຖ້າລັກສະນະພໍ່ມີຜື່ນຄັນຂຶ້ນ ໃຫ້ພໍ່ເອີ້ນແຈ້ງພະຍາບານ ຫຼືໃຫ້ພໍ່ ໃຫ້ພີ່ນ້ອງຂອງພໍ່ໄປແຈ້ງພະຍາບານຢູ່ເວນຍາມ ຫຼືວ່າໜ້າເຄົາເຕີເລີຍ. ແລ້ວເດີພໍ່ ຂອບໃຈ. ຈາກນັ້ນຊິເຮັດກ່ອນ ມືແລ້ວກໍລ້າງມືແລ້ວກໍຕົວມັນຄື ມື້ນີ້ສັກຢາໃຫ້ຄົນເຈັບຊື່ທ້າວນຳຂະບວນ ບ້ານສຸຂຸມາ ບ້ານພະໂພ ເມືອງອຸທຸມພອນ ແຂວງຈຳປາສັກ ແມ່ນສຳເລັດ. ຂໍຂອບໃຈ.